ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 12 ມັງກອນ ປີ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ໂຮມຊຸມນຸມຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ພິທີໂຮມຊຸມນຸມຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈັດຂຶ້ນວັນທີ 9 ມັງກອນ 2026 ຢູ່ຫໍວັດທະນະທຳແຫ່ງຊາດ, ໂດຍເປັນກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ພ້ອມບັນດາກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສົມບູນ ແລະ ສຳຮອງສູນກາງພັກ, ການນຳກະຊວງ, ອົງການທຽບເທົ່າຂັ້ນສູນກາງນະຄອນຫຼວງວຽງຈັນ, ບັນດາແຂວງ ແລະ ແຂກຖືກເຊີນ. ສະຫາຍ ປະລິນຍາເອກ ອະນຸພາບ ຕູນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ກ່າວບົດປາໄສວ່າ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກທຸກສະໄໝ ລ້ວນແຕ່ມີຄວາມໝາຍສຳຄັນ, ເປັນເຫດການການເມືອງຂອງປະເທດເຮົາ. ສຳລັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແມ່ນເຫດການເມືອງໜຶ່ງທີ່ສຳຄັນໃນຂະບວນວິວັດແຫ່ງການກຳເນີດເຕີບໃຫຍ່ ແລະ ຂະຫຍາຍຕົວຂອງພັກ ຕະຫຼອດໄລຍະ 70 ປີຜ່ານມາ, ທັງເປັນບາດລ້ຽວສຳຄັນແຫ່ງການກ້າວເດີນຂອງປະເທດຊາດ ແລະ ປະຊາຊົນລາວໃນໄລຍະໃໝ່ ແລະ ພວກເຮົາກຳລັງສຳເລັດການສະເຫຼີມສະຫຼອງ 3 ວັນປະຫວັດສາດທີ່ສຳຄັນຂອງຊາດຂອງພັກ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນການຟົດຟື້ນ. ເຊິ່ງໃນສັບປະດານີ້ ພວກເຮົາກໍໄດ້ຕິດຕາມວາລະດຳເນີນກອງປະຊຸມໃຫຍ່ຢ່າງລະອຽດແລ້ວ. ຂ້າພະເຈົ້າຂໍແຈ້ງ ແລະ ແນະນຳໃຫ້ງານໂຮມຊຸມນຸມໃຫຍ່ຊາວນະຄອນຫຼວງວຽງຈັນ ແລະ ພີ່ນ້ອງຮ່ວມຊາດ ທັງຢູ່ພາຍໃນ ແລະ ຕ່າງປະເທດຮັບຊາບຕື່ມບາງຈິດໃຈສຳຄັນຂອງກອງປະຊຸມໃຫຍ່ຄັ້ງທີ 12 ວ່າ: ໜຶ່ງ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ 11 ຂໍ້. ໂຄງການການເມືອງສະບັບນີ້ຖືເປັນບາດກ້າວເດີນ, ເປັນພື້ນຖານໃຫ້ການສ້າງບາດລ້ຽວທີ່ໜັກແໜ້ນ, ທັງເປັນຍຸດທະສາດ ແລະ ວິໄສທັດຂອງພັກໃນພາລະກິດບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ, ເຊິ່ງໄດ້ຕີລາຄາຢ່າງສັງລວມການຈັດຕັ້ງປະຕິບັດໂຄງການການເມືອງສະບັບທີ 2 ກໍຄື ພັກນຳພາເຮັດສຳເລັດພາລະກິດປົດປ່ອຍຊາດ ແລະ ສ້າງພື້ນຖານຂອງລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ ໃນສາມໄລຍະຄື ໄລຍະນຳພາພາລະກິດປົດປ່ອຍຊາດ, ປົກປັກຮັກສາ, ສ້າງສາປະເທດຊາດ ແລະ ນຳພາພາລະກິດປ່ຽນແປງໃໝ່, ຍົກໃຫ້ເຫັນບັນດາບົດຮຽນ ແລະ ບັນຫາທີ່ເປັນລັກສະນະກົດເກນຂອງການປະຕິວັດລາວຫົກປະການ ເພື່ອເປັນພື້ນຖານໃນການວາງຈຸດໝາຍຮອດປີ 2055 ກໍຄື ວັນສ້າງຕັ້ງພັກຄົບຮອບ 100 ປີ ໃຫ້ສາມາດສ້າງປະເທດເຮົາເປັນປະເທດກຳລັງພັດທະນາ ທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ ເພື່ອບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ. ສອງ, ກອງປະຊຸມໃຫຍ່ໄດ້ຕີລາຄາຢ່າງພາວະວິໄສໝາກຜົນແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນ 5 ປີຜ່ານມາ, ທີ່ສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ແກ້ໄຂບັນຫາທີ່ເກີດຂຶ້ນໄດ້ໂດຍພື້ນຖານເສດຖະກິດສັງຄົມຍັງຮັກສາທ່ວງທ່າເຕີບໂຕຕໍ່ເນື່ອງ, ເສດຖະກິດມະຫາພາກມີສະຖຽນລະພາບ, ສາມາດຄວບຄຸມໄດ້ໄພເງິນເຟີ້, ການດຸ່ນດ່ຽງດ້ານເສດຖະກິດຟື້ນຕົວ ແລະ ມີພື້ນຖານດີຂຶ້ນ, ບັນຫາເຄັ່ງຮ້ອນດ້ານເສດຖະກິດການເງິນໄດ້ຮັບການແກ້ໄຂ ແລະ ຜ່ອນຄາຍລົງເທື່ອລະກ້າວ, ປະເທດຊາດບໍ່ຕົກເຂົ້າສູ່ວິກິດການທີ່ຮ້າຍແຮງ. ພວກເຮົາສາມາດຍາດໄດ້ຜົນງານທີ່ພົ້ນເດັ່ນໃນທຸກຂົງເຂດວຽກງານ. 3. ກອງປະຊຸມໃຫຍ່ໄດ້ເປັນເອກະພາບສູງ ຮັບຮອງເອົາເຈັດບົດຮຽນແຫ່ງການນຳພາ ແລະ ພຶດຕິກຳຂອງພັກ ໄລຍະ 5 ປີຜ່ານມາ ກໍຄື 40 ປີແຫ່ງການປ່ຽນແປງໃໝ່ ເພື່ອເປັນບ່ອນອີງສຳຄັນໃຫ້ການສືບຕໍ່ເສີມຂະຫຍາຍຢ່າງປະດິດສ້າງ ແລະ ເລິກເຊິ່ງເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ຜົນສຳເລັດດັ່ງກ່າວ ຍ້ອນພັກບໍ່ພຽງແຕ່ວາງແນວທາງການເມືອງຢ່າງຖືກຕ້ອງ, ຫາກຍັງໄດ້ຊີ້ບອກຄວາມສາມາດນຳພາຊີ້ນຳໃນການຈັດຕັ້ງປະຕິບັດແນວທາງ, ແຜນນະໂຍບາຍ ດ້ວຍການປະສານສົມທົບຢ່າງກົມກຽວ ລະຫວ່າງການພັດທະນາເສດຖະກິດສັງຄົມ ແລະ ການຕ່າງປະເທດ, ເຊິ່ງໄດ້ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ການທຳມາຫາກິນຂອງປະຊາຊົນລາວບັນດາເຜົ່າ, ສ້າງຄວາມເຊື່ອໝັ້ນໃຫ້ນັກລົງທຶນ, ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ, ຮັບປະກັນໃຫ້ການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ ກໍຄືການເຊື່ອມໂຍງກັບພາກພື້ນ ແລະ ສາກົນໄດ້ຢ່າງເປັນເຈົ້າການ, ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເວົ້າລວມ ໄລຍະ 50 ປີແຫ່ງການປົກປັກຮັກສາ, ສ້າງສາພັດທະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 40 ປີແຫ່ງການປ່ຽນແປງໃໝ່ ກໍຄື 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ. ມາຮອດປັດຈຸບັນ, ໂສມໜ້າຂອງປະເທດຊາດໄດ້ຮັບການພັດທະນາ ແລະ ມີການຫັນປ່ຽນຢ່າງຈະແຈ້ງ, ຖານະບົດບາດຂອງປະເທດເຮົາໄດ້ນັບມື້ສູງຂຶ້ນໃນເວທີພາກພື້ນ ແລະ ສາກົນ. 4. ກອງປະຊຸມໃຫຍ່ໄດ້ຢືນຢັນດ້ວຍຄວາມຕັດສິນໃຈສູງ ທີ່ຈະສືບຕໍ່ພາປະເທດຊາດກ້າວຂຶ້ນສູ່ຄວາມຈະເລີນວັດທະນາ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ໂດຍໄດ້ກຳນົດວິໄສທັດ ແລະ ຍຸດທະສາດພັດທະນາປະເທດຊາດຮອດປີ 2035 ແລະ ວາງຄາດໝາຍສູ້ຊົນສຳລັບ 5 ປີຕໍ່ໜ້າ. 5. ກອງປະຊຸມໃຫຍ່ໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງປະກອບດ້ວຍ ກຳມະການສົມບູນ 73 ສະຫາຍ, ຍິງ 12 ສະຫາຍ, ກຳມະການສຳຮອງ 15 ສະຫາຍ, ຍິງໜຶ່ງສະຫາຍ, ກຳມະການກົມການເມືອງສູນກາງພັກ 13 ສະຫາຍ, ຍິງໜຶ່ງສະຫາຍ, ເລຂາທິການສູນກາງພັກ 11 ສະຫາຍ, ຍິງສີ່ສະຫາຍ. ກອງປະຊຸມໄດ້ເປັນເອກະພາບສູງ ເລືອກເອົາສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ສະຫາຍ ວັນໄຊ ຟອງສະຫວັນ ເປັນປະທານຄະນະກວດກາ ແລະ ຮອງປະທານຄະນະກວດກາສູນກາງພັກ ຫົກສະຫາຍ ເພື່ອເປັນແກ່ນສານນຳພາທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ມີຜົນສຳເລັດຕົວຈິງ. ຊາວນະຄອນຫຼວງວຽງຈັນ ແລະ ປະຊາຊົນລາວບັນດາເຜົ່າທົ່ວປະເທດ ມີຄວາມເຊື່ອໝັ້ນຢ່າງໜັກແໜ້ນ ພາຍໃຕ້ການນຳພາຂອງຄະນະບໍລິຫານງານສູນກາງພັກ ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ເປັນຜູ້ນຳໜ້າພາທາງ ສືບຕໍ່ສ້າງບາດກ້າວບຸກທະລຸ ແລະ ນະໂຍບາຍສາມເປີດໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ ກໍຄື ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ໄດ້ຮັບຜົນສຳເລັດໃຫຍ່ຫຼວງກວ່າເກົ່າ, ສຸມໃສ່ຈັດຕັ້ງປະຕິບັດຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ພວກເຮົາສະມາຊິກພັກ, ພະນັກງານ ແລະ ປະຊາຊົນລາວບັນດາເຜົ່າທົ່ວປະເທດ ຕ້ອງຕັ້ງໜ້າອອກແຮງ ແລະ ຖືເອົາມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເປັນເຂັມທິດຊີ້ເຍືອງທາງ ເພື່ອເຊື່ອມສານກັບມະຕິກອງປະຊຸມໃຫຍ່ຂອງບັນດາກະຊວງ, ອົງການທຽບເທົ່າຂັ້ນສູນກາງ ແລະ ມະຕິກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງ, ຊຸກຍູ້ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່ ໃຫ້ມີທ່າກ້າວຂະຫຍາຍຕົວຢ່າງຕໍ່ເນື່ອງ ແລະ ກ້າວຂຶ້ນ, ກ້າວຂຶ້ນ, ກ້າວຂຶ້ນຢ່າງແຂງແຮງ ແລະ ບໍ່ຢຸດຢັ້ງ. ທັງໝົດນີ້ແມ່ນພາລະກຳປະຫວັດສາດໜຶ່ງ ແລະ ແມ່ນຄວາມຮັບຜິດຊອບຂອງຄະນະພັກ, ອົງການປົກຄອງທຸກຂັ້ນ ໃນນາມຕາງໜ້າການນຳຂັ້ນສູນກາງ. ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງໃຫ້ຄະນະພັກ, ອົງການປົກຄອງທຸກຂັ້ນ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າລາວ, ບັນດາເຜົ່າທົ່ວປະເທດ ກໍຄືພີ່ນ້ອງຮ່ວມຊາດ, ຈົ່ງເສີມຂະຫຍາຍມູນເຊື້ອຄວາມສາມັກຄີເປັນປຶກແຜ່ນ, ຮັກເຊື້ອແພງຊາດ, ເຊີດຊູມານະຈິດປະຕິວັດ, ຄວາມອົດທົນສູ້ຊົນບຸກບືນ, ຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍທົດສອບນານາປະການ, ເພື່ອຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ສະແດງສິລະປະພິເສດລາວ-ຫວຽດນາມ, ບົດເພງແຫ່ງມິດຕະພາບ. ງານສະແດງສິລະປະແບບພິເສດເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ລະນຶກເຖິງວັນຄ້າຍວັນເກີດຄົບຮອບ 105 ປີ ຂອງປະທານ ໄກສອນ ພົມວິຫານ ພາຍໃຕ້ຫົວຂໍ້ລາວ-ຫວຽດນາມ, ບົດເພງແຫ່ງມິດຕະພາບ ຈັດຂຶ້ນວັນທີ 9 ມັງກອນ 2026 ທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ສະຫາຍ ຫງຽນ ວັນ ຮຸງ ກຳມະການສູນກາງພັກ ກອມມູນິດຫວຽດນາມ, ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ ສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມດ້ວຍບັນດາການນຳພັກລັດຂັ້ນສູງ, ອະດີດການນຳ, ທູຕານຸທູດ, ພະນັກງານ, ທະຫານ, ຕຳຫຼວດ, ປະຊາຊົນຊາວນະຄອນຫຼວງວຽງຈັນ ແລະ ຊາວຫວຽດນາມ. ສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ກ່າວວ່າ ເພື່ອຄຳນັບຊົມເຊີຍຜົນສຳເລັດການຈັດຕັ້ງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຫາກໍປິດລົງໃນວັນທີ 8 ມັງກອນທີ່ຜ່ານມານີ້ ກໍຄືໄລຍະດຽວກັນກັບການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ຈະໄດ້ໄຂຂຶ້ນໃນທ້າຍເດືອນມັງກອນ 2026 ຢ່າງເປັນຂະບວນຟົດຟື້ນ, ເຊິ່ງແມ່ນໄລຍະທີ່ປະຊາຊົນສອງຊາດລາວ-ຫວຽດນາມ ພວມເບີກບານມ່ວນຊື່ນ ແລະ ພ້ອມກັນຢືນຢັນຕໍ່ຄວາມສຳຄັນ, ຄວາມໝາຍຍຸດທະສາດຂອງສາຍພົວພັນລາວ-ຫວຽດນາມ, ຫວຽດນາມ-ລາວ, ເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ກໍຄື 64 ປີແຫ່ງການສ້າງຕັ້ງສາຍພົວພັນການທູດ ແລະ 49 ປີຂອງວັນເຊັນສົນທິສັນຍາ, ສັນຍາມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ. ງານສະແດງສິລະປະຄັ້ງນີ້ບໍ່ພຽງແຕ່ເປັນງານສິລະປະບັນເທີງທົ່ວໄປ, ແຕ່ຄືບົດເພງປະຫວັດສາດ, ເປັນການຢືນຢັນວ່າ ຄຸ້ມຄອງສູ້ຮົບດຽວກັນໃນສະໄໝຕໍ່ສູ້ກູ້ຊາດ ມາສູ່ຍຸກສະໄໝໃໝ່ແຫ່ງການສ້າງສາພັດທະນາສອງຊາດ, ພວກເຮົາຍັງຄົງຈັບມືກັນກ້າວໄປຂ້າງໜ້າຢ່າງໝັ້ນຄົງ ດ້ວຍການເຊື່ອມຈອດທາງຍຸດທະສາດ, ທາງດ້ານເສດຖະກິດ, ສັງຄົມ, ຄົມມະນາຄົມ ແລະ ວັດທະນະທຳ ເພື່ອນຳເອົາຄວາມຜາສຸກມາສູ່ປະຊາຊົນຂອງທັງສອງປະເທດ. ຕາງໜ້າການນຳພັກລັດ ແລະ ປວງຊົນລາວບັນດາເຜົ່າ ສະແດງຄວາມຂອບອົກຂອບໃຈຕໍ່ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຢ່າງໝົດຈິດໝົດໃຈຂອງເພື່ອນຫວຽດນາມ ທ່ານອ້າຍນ້ອງທີ່ດີຕະຫຼອດໃນໄລຍະທີ່ຜ່ານມາ. ສາມາດຢືນຢັນວ່າສາຍພົວພັນລາວ-ຫວຽດນາມ ເປັນມໍລະດົກອັນລ້ຳຄ່າຂອງສອງຊາດ, ເປັນປັດໄຈພາວະວິໄສ, ເປັນກົດເກນປະຫວັດສາດ ແລະ ເປັນກຳລັງແຮງອັນໃຫຍ່ຫຼວງຂອງສອງພັກສອງລັດ ທີ່ຕ້ອງໄດ້ຮັບການເສີມຂະຫຍາຍ ສົ່ງຕໍ່ໃຫ້ບັນດາຄົນຮຸ່ນໜຸ່ມຕໍ່ໄປ. ເຊື່ອໝັ້ນວ່າເຫດການສຳຄັນທາງວັດທະນະທຳຂອງສອງປະເທດໃນຄັ້ງນີ້ ໄດ້ປະກອບສ່ວນສຳຄັນເປັນບາດກ້າວກະໂດດ ໃຫ້ແກ່ການພັດທະນາສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ໝັ້ນຄົງ, ຄະນົງແກ່ນ ແລະ ສົດໃສ ດັ່ງດອກບົວທອງ ແລະ ດອກຈຳປາຕະຫຼອດການລະນານ. ລາຍການສະແດງສິລະປະພິເສດລາວ-ຫວຽດນາມຄັ້ງນີ້ ປະກອບມີບັນດາລາຍການສະແດງທີ່ສວຍງາມ ແລະ ຍິ່ງໃຫຍ່, ໄດ້ລວບລວມເອົາເລື່ອງລາວໃນປະຫວັດສາດ ແລະ ປັດຈຸບັນ ທີ່ສະທ້ອນໃຫ້ເຫັນເຖິງຄວາມຜູກພັນທີ່ໃກ້ຊິດ ແລະ ບໍ່ສາມາດແຍກອອກຈາກກັນໄດ້ ລະຫວ່າງປະຊາຊົນສອງຊາດ ລາວ ແລະ ຫວຽດນາມ. ສິ່ງເຫຼົ່ານີ້ບໍ່ພຽງແຕ່ເປັນເລື່ອງລາວໃນອະດີດ, ແຕ່ຍັງເປັນການຢືນຢັນບໍ່ວ່າຈະປັດຈຸບັນ ຫຼື ອະນາຄົດ, ຊະຕາກຳຂອງສອງຊາດລາວ-ຫວຽດນາມ ເຊື່ອມໂຍງກັນຢ່າງໃກ້ຊິດ, ປະສານກົມກ່ຽວເພື່ອສັນຕິພາບ, ເອກະລາດ, ການພັດທະນາ ແລະ ຄວາມຈະເລີນຮຸ່ງເຮືອງ, ສີວິໄລຂອງສອງຊາດລາວ-ຫວຽດນາມເຮົາໃນຕໍ່ໜ້າໃຫ້ແໜ້ນແຟ້ນຍິ່ງໆຂຶ້ນ. ຄະນະບໍລິຫານງານສູນກາງພັກ ສະໄໝທີ 12 ວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ. ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃນວັນທີ 6 ຫາວັນທີ 8 ມັງກອນ 2026 ຢູ່ນະຄອນຫຼວງວຽງຈັນ, ໃນວັນທີ 9 ມັງກອນ 2026 ຄະນະບໍລິຫານງານສູນກາງພັກສະໄໝທີ 12 ຈຳນວນ 88 ສະຫາຍ, ໃນນີ້ກຳມະການສົມບູນ 73 ສະຫາຍ, ກຳມະການສຳຮອງ 15 ສະຫາຍ, ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ໄດ້ນຳເອົາກະຕ່າດອກໄມ້ເຂົ້າວາງຕໍ່ໜ້າຮູບປັ້ນຫຼໍ່ຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ທີ່ຫໍພິພິທະພັນໄກສອນ ພົມວິຫານ ຫຼັກ 6 ເມືອງໄຊທານີ ນະຄອນຫຼວງວຽງຈັນ. ການວາງກະຕ່າດອກໄມ້ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ຄັ້ງນີ້ ເພື່ອເປັນການເຄົາລົບຮັກ, ສະແດງຄວາມກະຕັນຍູຮູ້ບຸນຄຸນ ແລະ ລະນຶກເຖິງຄຸນງາມຄວາມດີອັນປະເສີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ທີ່ໄດ້ອຸທິດຊີວິດ, ສຸມທຸກສະຕິປັນຍາ ແລະ ຄວາມຮູ້ຄວາມສາມາດຂອງຕົນ ເຂົ້າໃນພາລະກິດປົດປ່ອຍຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ ແລະ ມີຄວາມເຂັ້ມແຂງຕະຫຼອດມາ. ພ້ອມນີ້ເພື່ອເປັນການລາຍງານກໍຄື ສະເໜີຕົວຂອງບັນດາສະຫາຍໃນຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ໄດ້ຮັບການເລືອກຕັ້ງ ແລະ ຈະປະຕິບັດໜ້າທີ່ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃນອີກໜຶ່ງວາລະ 5 ປີຕໍ່ໜ້າ ໃຫ້ມີຜົນສຳເລັດ, ນຳເອົາປະເທດຊາດໄປສູ່ຈຸດໝາຍທີ່ວາງໄວ້. ພັດທະນາໂຄງລ່າງພື້ນຖານດິຈິຕອນ ແລະ ສ້າງແຮງງານດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ເຂັ້ມແຂງ ແລະ ຍືນຍົງ. ເນື່ອງໃນໂອກາດວັນດິຈິຕອນແຫ່ງຊາດ ວັນທີ 10 ມັງກອນ 2026, ທ່ານ ສັນຕິສຸກ ສິມມາລະວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ກ່າວວ່າ ວັນດິຈິຕອນແຫ່ງຊາດ ເປັນວັນທີ່ມີຄວາມໝາຍອັນເປັນສິລິມົງຄຸນ ແລະ ເປັນຂີດໝາຍອັນສຳຄັນຂອງຂະແໜງການເຕັກໂນໂລຊີ ແລະ ການສື່ສານ ກໍຄືຂອງປວງຊົນລາວທັງຊາດ. ພວກເຮົາຮ່ວມກັນສະເຫຼີມສະຫຼອງວັນດິຈິຕອນແຫ່ງຊາດ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວ ພວມເບີກບານມ່ວນຊື່ນ ຊົມເຊີຍຜົນສຳເລັດອັນຍິ່ງໃຫຍ່ຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຢ່າງເປັນຂະບວນການຟົດຟື້ນ ແລະ ກວ້າງຂວາງທີ່ສຸດ. ຕົວເລກ 10.01 ບໍ່ແມ່ນພຽງແຕ່ວັນທີໃນປະຕິທິນ, ແຕ່ແມ່ນສັນຍະລັກແຫ່ງລະຫັດຖານສອງ ເຊິ່ງເປັນຮາກຖານການກຳເນີດຂອງໂລກດິຈິຕອນ. ດ້ວຍເຫດນັ້ນ, ລັດຖະບານຈຶ່ງໄດ້ກຳນົດໃຫ້ວັນດັ່ງກ່າວເປັນວັນດິຈິຕອນແຫ່ງຊາດ ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 301/ນຍ ລົງວັນທີ 31 ຕຸລາ 2023. ການສະເຫຼີມສະຫຼອງໃນປີ 2026 ມີຄວາມພິເສດຢ່າງຍິ່ງ ເພາະຖືກຈັດຂຶ້ນພາຍໃຕ້ຄຳຂວັນ ພັດທະນາໂຄງລ່າງພື້ນຖານດິຈິຕອນ ແລະ ສ້າງແຮງງານດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ເຂັ້ມແຂງ ແລະ ຍືນຍົງ. ພວກເຮົາສະເຫຼີມສະຫຼອງວັນນີ້ດ້ວຍຄວາມພາກພູມໃຈ, ໂດຍສືບຕໍ່ມູນເຊື້ອອັນສະຫງ່າລາສີຈາກຜົນສຳເລັດຂອງການສະເຫຼີມສະຫຼອງສາມວັນປະຫວັດສາດທີ່ຫາກໍຜ່ານພົ້ນໄປໃນປີ 2025 ຄື ວັນສ້າງຕັ້ງພັກຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ບົນພື້ນຖານແຫ່ງໄຊຊະນະດັ່ງກ່າວ, ປີ 2026 ຍັງຖືເປັນປີເລີ່ມຕົ້ນຂອງແຜນພັດທະນາ 5 ປີ ຄັ້ງທີ 4 2026 ຫາ 2030 ຂອງຂະແໜງການເຕັກໂນໂລຊີ ແລະ ການສື່ສານ. ນີ້ຄືຈຸດເລີ່ມຕົ້ນຂອງຍຸກສະໄໝໃໝ່ທີ່ຈະນຳພາປະເທດເຮົາກ້າວໄປສູ່ລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນຢ່າງເຕັມຮູບແບບ, ໂດຍການຫັນເອົານະວັດຕະກຳ ແລະ ເຕັກໂນໂລຊີ ອັດສະລິຍະ ມາເປັນກຳລັງການຜະລິດໃໝ່ ເພື່ອຍົກສູງບົດບາດຂອງຊາດລາວໃນເວທີພາກພື້ນ ແລະ ສາກົນໃຫ້ນັບມື້ພົ້ນເດັ່ນຂຶ້ນ. ປັດຈຸບັນ, ໂລກພວກເຮົາກ້າວເຂົ້າສູ່ຍຸກດິຈິຕອນອັດສະລິຍະ ທີ່ບໍ່ແມ່ນພຽງແຕ່ເປັນການເຊື່ອມຕໍ່ຂໍ້ມູນເທົ່ານັ້ນ, ແຕ່ແມ່ນການປະສົມປະສານລະຫວ່າງປັນຍາປະດິດ ແລະ ລະບົບອັດຕະໂນມັດ ແລະ ເຕັກໂນໂລຊີສີຂຽວ. ໃນປັດຈຸບັນ, ເຕັກໂນໂລຊີດິຈິຕອນໄດ້ກາຍເປັນກຳລັງການຜະລິດໃໝ່ ທີ່ຕັດສິນຄວາມສາມາດໃນການແຂ່ງຂັນ, ຄຸນນະພາບຂອງການພັດທະນາ ແລະ ອິດທິພົນຂອງບັນດາປະຊາຊາດ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, ການຫັນເປັນດິຈິຕອນຈຶ່ງບໍ່ແມ່ນພຽງແຕ່ເປັນທາງເລືອກ, ແຕ່ແມ່ນພາລະກິດປະຕິບັດອັນຈຳເປັນ, ອັນຮີບດ່ວນ ແລະ ຍາວນານ ທີ່ຕ້ອງດຳເນີນຢ່າງເປັນເຈົ້າການ ເພື່ອຍົກລະດັບປະສິດທິພາບການຜະລິດ ແລະ ການບໍລິການໃຫ້ມີຄຸນນະພາບໃໝ່. ການຫັນເປັນດິຈິຕອນໃນທຸກຂົງເຂດເສດຖະກິດສັງຄົມ ຕາມແນວທາງປ່ຽນແປງໃໝ່ຢ່າງມີຫຼັກການຂອງພັກເຮົາ ແມ່ນສ້າງບາດກ້າວບຸກທະລຸ ເພື່ອຫັນເປັນອຸດສາຫະກຳ ແລະ ທັນສະໄໝຢ່າງແທ້ຈິງ, ເພື່ອຮັບປະກັນໃຫ້ປະເທດຊາດສາມາດຮັບຮອງຜົນສຳເລັດຂອງການຄົ້ນຄວ້າ ແລະ ພັດທະນາດ້ານວິທະຍາສາດ, ເຕັກໂນໂລຊີ ແລະ ນຳໃຊ້ນະວັດຕະກຳໃໝ່ເຂົ້າໃນການສ້າງສາ ພັດທະນາຕາມທິດສີຂຽວ ແລະ ຍືນຍົງ, ການນຳພາສາທາລະນະລັດປະຊາທິປະໄຕປະຊາຊົນລາວກ້າວຂຶ້ນຢ່າງໜັກແໜ້ນໃນຍຸກສະໄໝໃໝ່. ໃນຊຸມປີທີ່ຜ່ານມາ, ພາຍໃຕ້ການນຳພາຊີ້ນຳຂອງພັກ ແລະ ລັດຖະບານ, ຂະແໜງການເຕັກໂນໂລຊີ ແລະ ການສື່ສານ ສາມາດຍາດໄດ້ຜົນສຳເລັດອັນພົ້ນເດັ່ນ, ເຊິ່ງເປັນຮາກຖານອັນແໜ້ນແກ່ນໃຫ້ແກ່ການພັດທະນາປະເທດຊາດ. ໃນນັ້ນ, ດ້ານໂຄງລ່າງພື້ນຖານ, ພວກເຮົາໄດ້ຂະຫຍາຍຕາໜ່າງສາຍກາບສາຍໃຍແກ້ວໄດ້ຫຼາຍກວ່າ 36,000 ກິໂລແມັດ, ສັນຍານ 4G ຄວບຄຸມ 76% ຂອງຈຳນວນບ້ານທົ່ວປະເທດ ແລະ 5G ໄດ້ເປີດໃຫ້ບໍລິການແລ້ວໃນ 59 ເມືອງ. ສຳຄັນສົ່ງຜົນໃຫ້ອັດຕາການນຳໃຊ້ອິນເຕີເນັດເພີ່ມຂຶ້ນເປັນ 63% ຂອງປະຊາກອນ. ດ້ານການຫັນເປັນລັດຖະບານດິຈິຕອນ ໄດ້ສຳເລັດການເຊື່ອມໂຍງເຄືອຂ່າຍອິນເຕີເນັດພາກລັດ ຄວບຄຸມທຸກກະຊວງ ແລະ ແຂວງ, ພ້ອມທັງຜັນຂະຫຍາຍລະບົບຫ້ອງການທັນສະໄໝຢ່າງກວ້າງຂວາງ. ອັນພົ້ນເດັ່ນແມ່ນໄດ້ສ້າງຕັ້ງຄະນະຫັນເປັນດິຈິຕອນລະດັບຊາດ, ໂດຍມີທ່ານນາຍົກລັດຖະມົນຕີເປັນປະທານ, ເຊິ່ງໄດ້ກາຍເປັນກົນໄກນຳພາຊີ້ນຳທີ່ເຂັ້ມແຂງ ແລະ ເປັນເອກະພາບ ຕັ້ງແຕ່ສູນກາງລົງຮອດທ້ອງຖິ່ນ. ດ້ານການສົ່ງເສີມທຸລະກິດ, ພວກເຮົາໄດ້ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການຫັນເປັນດິຈິຕອນ ໂດຍການສ້າງ ແລະ ປັບປຸງນິຕິກຳ, ແຜນຍຸດທະສາດດ້ານຕ່າງໆ ເຊັ່ນ ດ້ານການບໍລິຫານລັດດິຈິຕອນ, ຄວາມປອດໄພໄຊເບີ, ການສົ່ງເສີມທຸລະກິດສະຕາດອັບ, ພວມຮ່າງແຜນຍຸດທະສາດປັນຍາປະດິດ AI ແລະ ອື່ນໆ, ພ້ອມທັງໄດ້ສ້າງຕັ້ງອຸທິຍານດິຈິຕອນ ເພື່ອເປັນສູນກາງບົ່ມເພາະທຸລະກິດສະຕາດອັບ, ດຶງດູດການລົງທຶນ ແລະ ສ້າງບຸກຄະລາກອນທີ່ມີທັກສະສູງ, ໂດຍເນັ້ນໃສ່ນະວັດຕະກຳທີ່ເປັນມິດກັບສິ່ງແວດລ້ອມ. ສຳລັບປີ 2026 ພວກເຮົາຈະສຸມໃສ່ສະຕິປັນຍາ ແລະ ກຳລັງແຮງເຂົ້າໃນການສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ ໃຫ້ປາກົດຜົນເປັນຈິງ. ພວກເຮົາຈະສຸມໃສ່ການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ດ້ວຍການນຳໃຊ້ເຕັກໂນໂລຊີ ແລະ ນະວັດຕະກຳທັນສະໄໝ, ໂດຍສະເພາະປັນຍາປະດິດ AI ເຂົ້າໃນທຸກຂົງເຂດວຽກງານ ເພື່ອຍົກສູງສະມັດຕະພາບ ແລະ ຄຸນນະພາບການບໍລິຫານລັດ, ການບໍລິການຮັບໃຊ້ປະຊາຊົນ, ແນໃສ່ບັນລຸຄາດໝາຍ, ສ້າງໂຄງລ່າງພື້ນຖານດິຈິຕອນໃຫ້ໜັກແໜ້ນ ແລະ ສ້າງແຮງງານດິຈິຕອນທີ່ມີທັກສະສູງ ເພື່ອຂັບເຄື່ອນການຫັນເປັນລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນຢ່າງເປັນຮູບປະທຳ. ໃນ ນໂອກາດສະເຫຼີມສະຫຼອງວັນດິຈິຕອນແຫ່ງຊາດທີ່ມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງທຸກພາກສ່ວນ ຈົ່ງຍົກສູງບົດບາດການນຳໃຊ້ເຕັກໂນໂລຊີດິຈິຕອນ ແລະ ນະວັດຕະກຳໃໝ່ໃຫ້ເກີດຜົນປະໂຫຍດສູງສຸດໃນທຸກຂົງເຂດວຽກງານ, ທັງພາກລັດ, ພາກທຸລະກິດ, ພ້ອມທັງມີສະຕິລະມັດລະວັງຕົວສູງ ແລະ ສ້າງຄວາມສະດຸ້ງໄວ ໃຫ້ຮູ້ເທົ່າທັນດິຈິຕອນ ເພື່ອປ້ອງກັນຕົນເອງຈາກອາຊະຍາກຳທາງໄຊເບີ. ຂໍໃຫ້ພວກເຮົາພ້ອມຈິດພ້ອມໃຈກັນ ຫັນເປັນທັນສະໄໝຢ່າງຮອບດ້ານ ເພື່ອຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໃຫ້ບັນລຸຜົນສຳເລັດຕາມຄາດໝາຍ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ນຳພາປະເທດຊາດກ້າວໄປສູ່ຍຸກດິຈິຕອນທີ່ຮຸ່ງເຮືອງ, ປອດໄພ ແລະ ຍືນຍົງ. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. ເອຢິບຕ້ອນຮັບນັກທ່ອງທ່ຽວໃນປີ 2025 ໄດ້ເກືອບ 19 ລ້ານຄົນ. ກະຊວງການທ່ອງທ່ຽວ ແລະ ວັດຖຸບູຮານຂອງເອຢິບ ລາຍງານວ່າມີນັກທ່ອງທ່ຽວເກືອບ 19 ລ້ານຄົນມາຢ້ຽມຢາມເອຢິບໃນປີ 2025 ເພີ່ມຂຶ້ນ 21 ສ່ວນຮ້ອຍຈາກປີກ່ອນ, ເຊິ່ງແມ່ນຜົນມາຈາກສະຖຽນລະພາບຄວາມໝັ້ນຄົງ, ຍຸດທະສາດການພັດທະນາທີ່ຊັດເຈນ, ພ້ອມທັງຄວາມຫຼາກຫຼາຍຂອງຜະລິດຕະພັນການທ່ອງທ່ຽວ ແລະ ການປັບປຸງຄຸນນະພາບການບໍລິການ. ບົດລາຍງານໃຫ້ເຫັນວ່າສະໜາມບິນໄດ້ຮັບຜູ້ໂດຍສານຫຼາຍທີ່ສຸດໃນເອຢິບ, ເຊິ່ງສະທ້ອນໃຫ້ເຫັນເຖິງການກະຈາຍທາງພູມສາດຂອງສະຖານທີ່ທ່ອງທ່ຽວເອຢິບ, ໂດຍມີນັກທ່ອງທ່ຽວທີ່ມາຈາກ 193 ເມືອງທົ່ວໂລກ, ໃນຂະນະທີ່ປະລິມານຖ້ຽວບິນເຊົ່າເໝົາລຳເພີ່ມຂຶ້ນ 32 ສ່ວນຮ້ອຍໃນປີ 2025. ທັງນີ້ການທ່ອງທ່ຽວຖືເປັນແຫຼ່ງເງິນຕາຕ່າງປະເທດທີ່ສຳຄັນຂອງເອຢິບ, ຄຽງຄູ່ກັບການໂອນເງິນລາຍຮັບຈາກຄອງ ແລະ ການສົ່ງອອກ. ໃນປີ 2024 ເອຢິບໄດ້ຮັບນັກທ່ອງທ່ຽວ 15.7 ລ້ານຄົນ ແລະ ສ້າງລາຍຮັບໄດ້ 15.3 ຕື້ໂດລາ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 12 ມັງກອນ ປີ 2026. ມວນອາກາດໜາວເຢັນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງຫາແຮງ, ສົມທົບກັບລົມມໍລະສຸມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດໜາວເຢັນຢູ່ທົ່ວໄປໃນແຕ່ລະພາກ, ພ້ອມມີໝອກບາງປົກຫຸ້ມໃນຕອນກາງຄືນຫາຕອນເຊົ້າ ແລະ ອາກາດໜາວເຢັນຫຼາຍ, ໂດຍສະເພາະຢູ່ເຂດພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 12 ຫາເວລາ 7 ໂມງຂອງວັນທີ 13 ມັງກອນ ປີ 2026. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 7 ຫາ 23 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຍັງຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 10 ຫາ 28 ອົງສາ. ນະຄອນຫຼວງວຽງຈັນ, ອາກາດໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຍັງຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 13 ຫາ 26 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 11 ຫາ 29 ອົງສາ. ແຂວງໄຊສົມບູນ, ຫຼັກຊາວ ແລະ ເມືອງວຽງທອງ, ອາກາດໜາວຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 3 ຫາ 28 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຍັງຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 11 ຫາ 29 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງໂອກາດ. ອຸນຫະພູມໃນລະຫວ່າງ 3 ຫາ 22 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.